So we are back. ສະບາຍດີຕອນເຊົ້າ. ເບິ່ງ ພາກັນມາເບິ່ງແມ່ນໃຜແດ່ມາ. ອຸ້ຍ ນ້ຳໝອກເນາະ. ອອກມາຖ່າຍກ່ອນ ເປັນຈັ່ງໃດ? ກັບມາບ້ານ ກັບມາພີ້ລະໜາວເດ້. ມີເຄື່ອງ ມີຂອງ. ອັນນີ້ກະອີ່ແມ່ມາຮອດແລ້ວເດີ. ນີ້ກະໄດ້ມີຂອງ ແຈ່ວໜໍ່ໄມ້ສົ້ມ ແລ້ວກະແຈ່ວຍອດອັນແຍ່ເດີ. ເຈົ້າບໍ່ໄດ້ເອົາຂອງມາຂາຍຫວາ? ໂອ້ຍ ອັນນັ້ນຊະ ເອົາອັນ ມາສົ່ງ. ໂອ້ ນີ້ເດີ ໄປຊື່ໆ. ເຂົາເຈົ້າກະໃຫ້ຂາຍນຳຢູ່ດອກ. ເຂົາເຈົ້າມາຂາຍ ມາຂາຍ ມາຂາຍ. ມາຂາຍເພື່ອ ເພື່ອມັນເສຍນັ້ນເນາະ. ເຈົ້າດຸເດ້ເຈົ້າ ເຈົ້າດຸ. ນີ້ຍ່າງມາຫາໂອລຳກ່ອນ. ອັນນີ້ເດີພີ່ນ້ອງເດີ ກຳລັງຕຽມແລ້ວເຂົ້າປຽກນີ້ກະໄດ້. ເຂົ້າປຽກວັນນີ້ໂອລຳ. ໂອເຄ ແລ້ວກະມີອັນນັ້ນທອດກ້ວຍລາວເໝືອນເດີມ. ເຮົາກະຊິໄດ້ເຮັດເໝືອນເດີມນີ້ແຫຼະ ຊິໄດ້ຊີມກ່ອນ. ເບິ່ງ ເອົາໂຕນ້ອຍໆດອກ ມັນຄືໂຕໃຫຍ່ໆ. ແມ່ນຫຍັງໂອລຳ ແມ່ນຫຍັງກັນ? ໂອ້ ອັນນັ້ນຫວາ ໃສ່ເຂົ້າປຽກບໍ? ໂອ້ ເບິ່ງ ໜ້າຕາມັນເປັນຈັ່ງໃດ? ໂອ້ຍ ຈັ່ງແມ່ນອະລ່ອຍເນາະ. ມາເດີພີ່ນ້ອງເດີ ອາກາດໜາວກະບໍ່ເປັນຫຍັງດອກ ເຂົ້າປຽກສູ້ໄດ້ຢູ່. ເຮົາຊິຊີມເບິ່ງທອດກ້ວຍແລ້ວນີ້ ເພາະວ່າຕ້ອງໄດ້ເບິ່ງວ່າມັນອັນນັ້ນ ຍັງອັນນັ້ນຢູ່ບໍ່. ໄປໄທແລນ ໄທແລນ ເຄີຍໄປຊີມຂອງໄທຫຼາຍ ໄທແລນ ມາຊີມຂອງບ້ານເຮົາກ່ອນອັນນີ້. ອ້າວ ແຊບ ເລີ່ມ ແມ່ຄ້າກະກຳລັງມານີ້. ສະບາຍດີ ສະບາຍດີ. ມາຊື້ເພິ່ນ ຊ່ອຍເພິ່ນເດີ. ຫາກະມາເບິ່ງ ໄປທາງນັ້ນກ່ອນ. ກະປິ ຖົ່ວດິນ ຂະໜົມ. ແມ່ຄ້າກຳລັງຫາກະມາ ດຽວນີ້ 8 ໂມງ. ໄດ້ຖ່າຍຮູບຫຼາຍຢູ່. ອຸ້ຍ ສົ້ມປາ ນີ້ໆ ຄິດຮອດນີ້ ສົ້ມປານ້ອຍແຊບ ສົ້ມປານ້ອຍ. ນີ້ໆ ໃສ່ຫົວແຊບ. ເຈົ້າອັນ 10 ດອນ 10 ດອນເດີ. ມາເດີພີ່ນ້ອງເດີ. ແກງຂີ້ເຫຼັກ ແກງໄມ້ ສົ້ມປານ້ອຍ ເຫັດບົດ. ນີ້ເດີ ແມ່ສຳເດີ ນີ້ເດີ ຂອງແມ່ສຳ ຮ້ອນໆໜຶ່ງ. ນີ້ ນີ້ຮ້ອນໆຢູ່ ໂຕນີ້ ໂຕນີ້ ຮ້ອນໆ. ໂຕນີ້ບໍ່ຮ້ອນ. ໝົກປາ ໝົກປາຮ້ອນໆ. ໄຟອອກກຸ້ມຢູ່ພຸ້ນ. ແມ່ນຫຍັງກັນ? ອໍ ນີ້ຄວັນ ຄວັນກຳລັງອອກ. ດູນີ້ກຳລັງມານີ້ ອັນນີ້ ມາຊ່ອຍກັນໄດ້ ເບິ່ງແດ່ເພິ່ນນັ້ນຂະຫຍັນແທ້ໆ. ມື້ນີ້ຫັ້ນຄືຊິຄົນພັກ vacation ຫຼາຍເນາະ ເບິ່ງຊອງເນາະ. ມາເອົາເດີ ເພິ່ນວ່າໃກ້ຊິໝົດແລ້ວນີ້ ເພື່ອຊິມາມັນກະຍາກ ມາເຖິງພີ້ແລ້ວກະໄດ້ ແມ່ນຫຍັງກະຍາກໝົດ. ນ້າສາວເຮົາເປັນຈັ່ງໃດ? ໂລກນີ້ 10 ດອນນີ້ນະ ມີເຂົ້າມີແຈ່ວ. ນີ້ໆ ນີ້ໆ ສາມຖົງ ຂ້ອຍແຊ່ສາມຖົງ. ຜຶອອກແມ່ນບໍ່? ນີ້ໄດ້ຫ້າກ່ອງ. ເຫຼືອນີ້ ກ່ອງລະ 10. ແຈ່ນີ້ແມ່ນນ້າສາວເຄືອກັບໝ່ຳລາວ. ມີໝ່ຳ ມີປາຈ້ຳ ແຈ່ວບອງ ແຈ່ວປາແດກ ສົ້ມຜັກ ຕົ້ມເລືອດມື້ນີ້. ມາເດີ ມາເດີ. ຜົວຂ້ອຍຄືກັນໄດ້ເຮັດ ແລ້ວກະ ແລ້ວປີ້ງປາດຸກເລີຍ ແລ້ວກະຟັກໃສ່ຫັ້ນນະ. ນີ້ໆ ທອດນົກ ແລ້ວກະມີແຈ່ວ ມີເຂົ້າ 10 ດອນນີ້ ເປັນກັບເຂົ້າເລີຍເນາະ. ອັນນີ້ກະ 10 ດອນ ທອດສົ້ມປາ. ຂ້ອຍເວົ້າໃຫ້ເຂົາຟັງ ສົ້ມແມ່ນບໍ່ນີ້? ທອດແລ້ວສົ້ມ. ເອົາ ຂ້ອຍເວົ້າໃຫ້ຊາວບ້ານຟັງວ່າ 15 ຂອງເຈົ້າຂາຍ ໂຕໃຫຍ່ ໂຕນັ້ນຫັ້ນມັນໂຕໃຫຍ່. ສົ້ມປາເທົ່າໃດເກາະ? 10 ດອນ ຈະແມ່ນບໍ່ເອົາ. ໂອ້ຍ ເຮັດແລ້ວຮຽບຮ້ອຍ. ນີ້ໆ ໂຕໃຫຍ່ນີ້ຂ້ອຍບໍ່ທັນໄດ້ເອົາອອກມາຂາຍນີ້ ໂຕໃຫຍ່ນີ້ ເຮົາວ່າ 15 ດອນແມ່ນບໍ່? ອັນນີ້ໂຕລະ 10 ດອນ. ແມ່ນຫຍັງອັນນີ້? ສົ້ມປາ. ອັນນີ້ນີ້ເຫັດບົດຫັ້ນ ເອົາບໍ່? ແມ່ນຊຸບເຫັດ ຊຸບເຫັດບົດ ຊຸບເຫັດບົດ ໃສ່ອັນນັ້ນປາ. ມາເອົາເດີ ກັບເຂົ້າເດີ. ມາເດີ ກັບເຂົ້າຮຽບຮ້ອຍ.